ສະບາຍດີທຸກຄົນເນາະ, ມື້ນີ້ຊິມາເຊັກປືນຄືນໜ້ອຍໜຶ່ງ ເພາະວ່າຮູ້ສຶກວ່າກຸມພ້ຽນ ສະປຣິງປືນເຮົາມັນໝ້າຍເນາະ, ສະປຣິງຫຼັງນີ້ນະ ຂໍ້ພັບນີ້ນະ ເມົາແຕ່ຍິງ ຍິງຫຼາຍແລ້ວບໍ່ໄດ້ເບິ່ງ ເພາະວ່າຍິງ 30 ປາຍແມັດ 30 ປາຍແມັດ 40 ແມັດນີ້ ກຸມມັນບໍ່ໄດ້ຕ່າງກັນພໍປານໃດນະທຸກຄົນ. ມັນຢາກວ່ານິ້ວຊີ້ປິດມິດ ກໍເລີຍບໍ່ໄດ້ວົນ. ມາລອງຍິງໄກໆເບິ່ງ ເອົ້າ ຕົກໃຈວ່າກຸມຄືຫຍ້າ ກໍເລີຍມາປັບສະປຣິງຄືນ. ເຮົາຊິຍິງແລ້ວເມື່ອກີ້ນີ້ເນາະ ຢູ່ຕົ້ນພຸ້ນເນາະ ໄລຍະ 51 ຫຼາ ຕົ້ນສີຂາວນີ້ເນາະ. ດຽວຊິມາຍິງຄືນໃຫ້ເບິ່ງ ກຸມທີສອງ. ກຸມທີໜຶ່ງເມື່ອກີ້ນີ້ຕອນປັບຫັ້ນ ເຮົາບໍ່ທັນໄດ້ບິດກ້ອງໃສ່ເນາະ ເພາະວ່າມື້ວານນີ້ເຊັກປືນຄືນແດ່ ອະນາໄມແດ່ ແລ້ວກໍມື້ນີ້ວ່າຊິມາຍິງໃໝ່. ຈະໄປເບິ່ງນຳກັນວ່າຊິເປັນແນວໃດ. ບາດທຳອິດຍິງ ກຸມທຳອິດຫັ້ນ ສະປຣິງມັນ ຕອນສະປຣິງໝ້າຍກຸມບໍ່ຢາກດີປານໃດ ລະຫັນສະປຣິງເຂົ້າຄືນໜ້ອຍໜຶ່ງ. ກຸມໄລຍະ 51 ຫຼາ. ເກືອບເຂົ້າຮູດຽວໝົດເນາະ ເຂົ້າຮູດຽວໝົດ ຍິງຫ້າບາດ. ອັນນີ້ ໂຕນີ້ແມ່ນກຸມຕອນບໍ່ທັນປັບສະປຣິງ ເຮົາເລັງນີ້ ເລັງນີ້ເນາະ. ປືນຕົກມານີ້ ເຂົ້ານີ້ສອງລູກ ມານີ້ ມານີ້ເນາະ ມັນລົ້ມແດ່ເມື່ອກີ້ນີ້. ມານີ້ບາດທີສອງ ເຮົາຈູນສະປຣິງແລ້ວ ເຮົາເລັງນີ້ ເຂົ້ານີ້ໝົດຫ້າລູກ ໄລຍະ 51 ຫຼາ. ເຮົາຊິຍິງ 61 ຫຼາ ຕົ້ນນີ້. ໂອ້ ເລັງໃສ່ເນາະ. ເລັງ ເລັງນີ້ຊະ. ອ້າວ ໝົດ ລູກໝົດກ່ອນ ເຂົ້າໄປເບິ່ງນຳກັນ. ກ່ອນເຮົາຊິໄປຍິງໄລຍະ 100 ແມັດ ຫຼືວ່າປະມານ 100 ຫຼາກໍໄດ້ 110 ຫຼາເນາະ. ກຸມໄລຍະ 50-60 ນີ້ມັນຕ້ອງໄດ້. ນີ້ ເຮົາຍິງມາເມື່ອກີ້ນີ້ ໂຕນີ້ອາດຈະຖືກລູກງາມແດ່ເນາະ ຄ່ອນຂ້າງວ່າໂອເຄກວ່ານັ້ນ ກຸມ 51 ອີກ ເພາະວ່າມີລູກໜຶ່ງຕົກຕ່ຳໜ້ອຍໜຶ່ງເນາະ ລະສາມລູກເຂົ້າເທິງນີ້ບໍ ສາມຫຼືສອງ ສາມລູກເນາະ ເຂົ້າເທິງນີ້ໝົດເລີຍ ນີ້ຊິ ເຮົາເລັງ ເລັງນີ້ນະ ຕົກຢູ່ປະມານນີ້. ກ້ອງເຊັດຊີໂຣຢູ່ 25 ຫຼາ 27 ຫຼາ. ໂອ້ ບາດນີ້ໄລຍະໃກ້ສຸດເຮົາໄດ້ແຕ່ 83 ຫຼາ ວ່າຊິຍິງ 100 ບໍ່ໄດ້ທຸກຄົນ ບໍ່ມີພື້ນທີ່ສຸດສ່ຳນີ້. ຈຸດເລັງ ຈຸດເລັງຄັກໆ ເອົານີ້ຊະບໍ່ ເອົານີ້ຊະ ໃຫຍ່ນີ້ເນາະ. ນີ້ບໍ່ ເອົາເລັງກິນ. ຄືຊິເຫັນລູກຢູ່ນະທຸກຄົນ. ນີ້ ເຫັນບໍ່ ກຸມເປັນຈຸ້ມນີ້ນະ ໄລຍະ 83 ຫຼາ. ໄປ ເຮົາຊິຍ່າງໄປເບິ່ງນຳກັນ. ເລັງພີ້ ແມ່ນບໍ່? ລູກຕົກເກືອບຮອດເລກ 3. ໂອ້ຍ 83 ຫຼາທຸກຄົນນະ. ໄປ ນອນຍິງຢູ່ນີ້ ໄປເບິ່ງນຳກັນ. ໂອ້ ຝັ່ງເທິງສຸດຂີດລະ ວ່າຊິໃຫ້ໄດ້ 100 ແມັດກໍບໍ່ໄດ້ 100 ຫຼາກໍບໍ່ໄດ້ ໄດ້ແຕ່ 83 ຫຼາ. ເຮົາຢູ່ເຂດພູສູງທຸກຄົນນະ ຖ້າວ່າໄປບ່ອນເດີ່ນແປ້ນແທ້ໆ ມັນກໍລົມແຮງ ຍິງໄກແນວນີ້ບໍ່ໄດ້ ລູກປິວໄປນຳລົມເບິດ. ອັນນີ້ຕົ້ນທຳອິດໂຕເຮົາຈູນສະປຣິງກີ້ນີ້ ຕົ້ນທີສອງຢູ່ພີ້ ໂຕ 83 ຫຼາ ສ່ວນໂຕ 61 ຫຼາຢູ່ພຸ້ນ. ໄປ ເຫັນຢູ່ ຄືຊິປະມານປາໝຶກ ຫຼືວ່າກຸ່ມລູກປືນ ເຮົາສ່ອງເບິ່ງໃນກ້ອງ. ແລ້ວກໍລູກເຮົາຈັບໃສ່ ຈັບໃສ່ ໂອ້ ສວຍງາມແທ້ ທຸກຄົນ ບໍ່ຈື່ວ່າຍິງຈັກລູກເມື່ອກີ້ນີ້. ເຂົ້າຮູດຽວນີ້ຄືຊິແມ່ນສອງຫຼືສາມເນາະ ແລ້ວກໍມີນີ້ ໄລຍະ 83 ຫຼາ ເຮົາເລັງນີ້ເນາະ ຄັນເຈີບໍ່ຜິດ ເຫັນບໍ່ ມັນຕົກໄກເດ້ ແຕ່ເບິ່ງໃນກ້ອງຕົກສອງເຄິ່ງເນາະ ປະມານນີ້. 5 ແມັດ. 72 ຫຼາ. ຈັບຢູ່ປາຍນີ້ລະ 72 ຫຼາ ຍິງມາແຕ່ທົ່ງນາລຸ່ມ. ໄລຍະ 90 ຫຼາທຸກຄົນ ຕົກລະ. ໂອ້ ໂຕນັ້ນເບົາ. ບຸນນັ້ນປີໃໝ່ບໍ່ໄດ້ເມືອຫວາ? ປີໃໝ່ສາກົນນີ້ຫວາ? ເດີ້ ຫາກະມາຫວ່າງອາທິດແລ້ວ.